ມາທົດສອບການໃຊ້ງານຈິງຂອງອັນໂຕນີ້ ຊຸດໂຊລາເຊວ ຊຸດນ້ອຍສຸດໆເລີຍ ໂຊລາເຊວໄດ໋ ສະບາຍ ບໍ່ໄດ້ໃຊ້ໂຕອື່ນດອກ. ນີ້ ເຮົາໄປເຈາະຢູ່ຖຽງໄຮ່ຖຽງນາໄດ້ສະບາຍເລີຍນີ້. ລອງເບິ່ງດູກ່ອນນີ້ ເອົາ ລອງເບິ່ງອັນນັ້ນ ໃນກະດານ ໃສ່ກັບ ຍົກຂຶ້ນເບິ່ງດູ ກະດານມັນມີໜ້າກະດານນະ ມີແຕ່ເທົ່ານັ້ນ ສ່ຳຄັນຫ້າຄັນແປດອັນດຽວຫັ້ນແຫຼະ. ລອງສຽບເບິ່ງດູ ພັດລົມມັນຊິປິ່ນບໍ່? ລອງສຽບພັດລົມເດີ ບັດນີ້ເດີພີ່ນ້ອງ ລອງເບິ່ງດູ ສຽບພັດລົມ ເປີດເບິ່ງບາດນີ້. ປິ່ນບໍ່? ນັ້ນ ປິ່ນ ປິ່ນມາເບິ່ງດູພັດລົມ. ນັ້ນ ອັນນີ້ຢູ່ທົ່ງໄຮ່ທົ່ງນາເລີຍນີ້ ບໍ່ໄດ້ຕໍ່ໄຟມາແຕ່ໃສນີ້. ນັ້ນ ເຢັນປານຫຍັງ ພັດລົມກໍໄດ້. ນີ້ ຢູ່ນາແຊງນີ້ ເບິ່ງນີ້ ປິ່ນແທ້ບໍ່ພັດລົມນີ້? ນີ້ ປິ່ນລວຍໆ ມັນປິ່ນໄວຫຼາຍກໍເລີຍຖືກໜ້າກ້ອງ ມັນຄືຊ້າຊື່ເດ້ນີ້. ນີ້ ຊິມີຫຍັງ ມີຫຍັງແດ່ ນີ້ ບອດຜະລິດມັນ ເອົາຈັບຂຶ້ນມາດູໃນກະດານນະ ມີເທົ່ານັ້ນແຫຼະ. ໝໍ້ໄຟກໍໜ່ວຍນ້ອຍໆນີ້ ນີ້ນ້ອຍໆ ພົກພາໄປໃຊ້ ຂະໜາດນີ້ ຂະໜາດບໍ່ໃຫຍ່ ໝົດກະດານນີ້ 25 ຄູນ 30 ເຊັນ ໃນກະດານນີ້ ຄົບຢູ່ໃນນີ້ເລີຍນີ້ ມີຊັດເຈີ ມີອີ່ຫຍັງຄົບເບິດນີ້ ໝໍ້ສາກກໍມີນີ້ ນີ້ ໝໍ້ສາກກໍມີຢູ່ໃນຫັ້ນ ແບັດເຕີຣີກໍມີ ຕົວດຽວ ຕົວນ້ອຍໆນີ້ ໝໍ້ແບ່ງເປັນ 220 ກໍມີ. ບັດນີ້ລອງໃຊ້ສະຫວ່ານເບິ່ງດູ ບັດນີ້ຖອດປລັກອັນນັ້ນອອກ ອັນນັ້ນນະ ຖອດພັດລົມອອກ ລອງສະຫວ່ານເບິ່ງດູບາດ. ອ້າວ ໃຊ້ສະຫວ່ານລອງເບິ່ງ ມັນໄດ້ບໍ່ ຮັບໄດ້ບໍ່? ອ້າວ ປິ່ນທາງຂວາງ ປິ່ນທາງຂວາງ ມັນບໍ່ເຫັນ ທາງຂວາງ ຂວາງໜ້າກ້ອງ ຂວາງຈັ່ງຊີ້ ນັ້ນ ນັ້ນ ເບິ່ງດູ ຕໍ່ມາແຕ່ໃສ ຍົກຂຶ້ນດູ ບ່ອນຕໍ່ມັນຫັ້ນ ໃນກະດານຫັ້ນ ເບິດເທົ່ານັ້ນ. ມີແຕ່ເທົ່ານີ້. ໂຄ້ງມາສາຍມັນກໍຍ່າງເກາະ ເກາະ ເລາະໄປເລາະມາ ຍ່າງເກາະໄປນຳດູ ຍ່າງມາ ບາດນີ້ຍ່າງມາ ຍ່າງມາ ເກາະມາ ນັ້ນ ເອົາມາໃກ້ໆໜ້າກ້ອງນີ້ມາ ແນ່ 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 ນັ້ນ ນັ້ນ ບໍ່ໄດ້ມີຫຍັງເບິດເທົ່ານີ້ ນັ້ນ ນັ້ນ ມາທົ່ງໄຮ່ທົ່ງນານີ້ ໂອ້ຍ ສະບາຍ. ເອົ້າ ລອງເບິ່ງດູ ດອກໄຟບໍ່ນີ້ ດອກໄຟຍາວໆ ມັນຮຸ່ງບໍ່? ລອງເບິ່ງ ໃຕ້ກາງເວັນລອງເບິ່ງນີ້ ເອົ້າ ລອງທົດສອບວ່າເຄື່ອງນີ້ມັນຮັບໄດ້ບໍ່? ນີ້ ມັນຮັບໄດ້ຫຍັງແດ່? ຮັບໄດ້ສະຫວ່ານກໍຖືວ່າໂອເຄແຫຼະ ແນວອື່ນກໍໃຊ້ໄດ້ສະບາຍ ໂທລະທັດ ພັດລົມ ກົດຕົວສີສົ້ມແລ້ວມັນຮຸ່ງໂລດ ດອກໄຟນະ. ກົດຕົມ ລູກສອນມາຫັ້ນ ນີ້ ຈັບມາດູ ດອກໄຟຮຸ່ງບໍ່? ເບິ່ງ ໂອ້ ແນ່ ປາດ ຄັນກາງເວັນຍັງຮຸ່ງເວີຍ ຂາວຈຶ່ງຄຶງ ປາດ ໂອ້ຍເນາະ ມັນງ່າຍຄັກບາດນີ້ ເບິດໂຕນີ້ເຄື່ອງປະກອບ ແຕ່ວ່າອັນນີ້ເຮັດນັ້ນ 2 ມື້ພຸ້ນ ເພື່ອຊິແລ້ວນີ້ ປະກອບນີ້ ລາຄາຖືກທີ່ສຸດນີ້ ລາຄາຖືກໆ ໃຜກໍຊື້ໄດ້. ນີ້ ບາດນີ້ສົມມຸດວ່າມັນເບິດ ສົມມຸດແບັດອ່ອນ ບາດນີ້ເຮົາສາກໂຊລາເຊວ ໃສ່ຕໍ່ແຜງມາດູ ບາດນີ້ຕໍ່ແຜງມາສາກ ບໍ່ມອດໄວ້ ມອດກໍໄດ້ ບໍ່ມອດກໍໄດ້ ສາກເລີຍໂລດ ບາດນີ້ ເດ້ ສາຍກໍມີແຫຼະ ນີ້ ສາຍຈາກແຜງນີ້ ແຜງນີ້ ນີ້ ສຽບກໍໂລດ ບາດນີ້ ນີ້ ບໍ່ມີຢ້ານສຽບຜິດນີ້ ນີ້ ມັນເປັນຮູ ມັນເປັນອັນ ຕົວຜູ້ຕົວແມ່ຢູ່ນີ້ ນີ້ ນີ້ ບລັອກມັນນີ້ ສະບາຍນີ້ ນີ້ ສາກເລີຍນີ້ ໂອ້ຍ ນັ້ນ ສາກ ນີ້ແຜ່ນໂຊລາເຊວນີ້ ເບິ່ງນີ້ ນີ້ ແຜ່ນອັນນີ້ກໍແຜ່ນອ່ອນໆ ຫ້ອຍໃສ່ໆກໍໄດ້ນີ້ ນີ້ ຫ້ອຍນຳຮົ້ວນຳແຄ ເປິໃສ່ຫຼັງຄາຖຽງກໍໄດ້ ເຮັດຈັ່ງໃດກໍໄດ້ ມັນງ່າຍໆນີ້ ມີສາຍ ນີ້ ຕໍ່ມາເສຍນີ້ ຕໍ່ມານີ້ ຕໍ່ມານີ້ ຕໍ່ມາສາກ ນີ້ ນີ້ ສາກເສີຍນີ້ ສາກນຳໃຊ້ນຳກໍໄດ້ນີ້ ນີ້ ເກາະເບິ່ງອີກດູ ສະຫວ່ານ ໂປ່ງລົງແລ້ວ ສະຫວ່ານເກາະໃສ່ອີກເບິ່ງດູ ມັນຍັງໃຊ້ໄດ້ບໍ່ ແຮງໆກວ່າເກົ່າບໍ່ຈັກນີ້ ຕໍ່ແຜງໃສ່ນີ້ ນະ ໂອ້ ຄົນມາເບິ່ງແຊວໆ ນີ້ ເປີດຂຶ້ນ ເປີດໄຟມັນ. ນັ້ນ ໂອ້ຍ ສ່ຳຊິເຈາະບາດນີ້ ເຈາະຫຍັງກໍໄດ້ ໄດ້ສະບາຍນີ້ ເຄື່ອງນ້ອຍໆນີ້. ໂອ້ ນີ້ ເຮົາໃຊ້ ເຮົາມີແຕ່ສະຫວ່ານ ກໍລອງແຕ່ສະຫວ່ານນີ້ ຄັນມີໂທລະທັດ ເຮົາກໍລອງໄດ້ນີ້ ເບິ່ງໄດ້ເລີຍນີ້. ນີ້ ໝໍ້ນ້ອຍໆ ໝໍ້ນ້ອຍໆນີ້ ໝໍ້ໄຟກໍນ້ອຍໆນີ້. ຄືບເບິ່ງດູ ໝໍ້ຫັ້ນໄດ້ບໍ່ ຄືບໜຶ່ງ ເອົາຄີບໜຶ່ງໄປ. ຮະ? ຄັນຄືບມັນໃຫຍ່ໂພດ ຄີບໜຶ່ງ ຄີບໝໍ້ໄຟນະ. ຫັ້ນ ເບິ່ງໄດ້ບໍ່ນະ ຄີບໜຶ່ງ ເບິ່ງນະ. ປະມານ ນ້ອຍ ໆ 12 ເຊັນ ນະ ປະມານ 12 ເຊັນ. 7 ຄູນ 12 7 ຄູນ 12 ເຊັນ ໝໍ້ໄຟນ້ອຍໆນີ້. ຕົວນີ້ພົກພາໄປສະບາຍ ງ່າຍໆເລີຍນີ້ ຈັບມືດຽວຫິ້ວເລີຍກໍໄດ້ ໝົດກະດານມາຫັ້ນ ຈັບເບິ່ງດູ ງ່າຍໆເລີຍຫັ້ນ. ນີ້ ໝໍ້ນ້ອຍໆ ແຕ່ວ່າເປັນ 220 ໂວນ ຈັບຕັ້ງຂຶ້ນເນີນໆ ເປັນ 220 ໂວນນີ້ ແບ່ງອອກມາເປັນ 220 ໂວນ ແລ້ວກໍໃຊ້ສະຫວ່ານໄດ້ເສີຍສະບາຍອຸລາເລີຍນີ້. ໂອ້ຍ ຈະແມ່ນວ່າມັນງ່າຍນີ້ ລາຄາຖືກໆ ລາຄາຖືກໆ ລາຄາຖືກໆ. ສົນໃຈແລ້ວຕິດຕໍ່ມາໄດ້ເດີ ຕິດຕໍ່ໄດ້ ຖິ້ມເບີໂທໄວ້ໃນນີ້ ໃນລ່າງຄລິບ ໃນຮູບຄລິບນີ້. ເອົາ ປາໂທ້ ມາຄືຢູ່ມືດແທ້ບາດນີ້ ເຮັດຈັ່ງໃດບາດນີ້ ຊິເຫັນຮຸ່ງນະບາດນີ້. ເປີດແຜ່ນໂຊລາເຊວເຮົາແລ້ວ. ເອົາແລ້ວ ລອງເບິ່ງດູ ມັນແມ່ນແທ້ບໍ່? ມັນຊິແຈ້ງບໍ່? ນ້ອຍໆນີ້ ມັນຊິຮຸ່ງອີ່ຫຼີບໍ່ນີ້? ນີ້ຮະ ອ້າວ ອ້າວ ຮຸ່ງອີ່ຫຼີບາດນີ້. ປາໂທ້ ຮຸ່ງນີ້ ໂອ້ ຮຸ່ງນີ້ຫຼອດ ສ່ຳຫຼອດ 20 ວັດພຸ້ນເດ້ນີ້ຮະ. ໂອ້ ທຳມະດາ ສ່ຳຫຼອດໄຟຢູ່ເຮືອນ. ເບິ່ງອັນນັ້ນ ຕົວໃດອັນນັ້ນມັນພາຮຸ່ງນະ ເບິ່ງດູອັນນັ້ນ ນ້ອຍໆນະ ມັນຄືຮຸ່ງແທ້ນີ້. ນີ້ໆ ສຽບນີ້ແຫຼະ ເພິ່ນຕໍ່ໃຫ້. ນອນໄຮ່ນອນນາຊ່ຳນີ້ກໍລົດຮຽບຮ້ອຍແລ້ວແຫຼະ ກິນເຂົ້າກິນນ້ຳນີ້ນະ. ພັດລົມກໍເປີດໄດ້ເດ້. ນັ້ນໆ ປາດໂທ້ ຄວາມແຈ້ງກໍທຳມະດາອີກເດ້ ຊ່ຳໄຟຟ້າເຮົາກໍທຳມະດາຢູ່ພຸ້ນນະ. ສ່ຳກັນເລີຍແລ້ວນີ້ ມັນເຮັດບໍ່ຖີບນີ້ນະ. ໂອ້ ຄັກໆໆໆ. ມີລະບົບປິດເປີດອີກໃດ໋ ມອດກໍໄດ້ເດີ ເບິ່ງຊິມອດອີກກ່ອນເດີ ເບິ່ງເດີ ລອງເບິ່ງກ່ອນ ເພິ່ນຊິເຊື່ອເຮົາບໍ່? ລອງເບິ່ງດູ. ອ້າວ ໂອ້ ຕັ້ງເວລາເປີດປິດກໍໄດ້ລະວະນີ້. ເວລາເປີດປິດໄດ້ໄດ໋ນີ້ ເບິ່ງເປີດອີກກ່ອນເດີ. ຫັ້ນ ໂອ້ ຮຸ່ງຂະໜາດ. 6 ໂມງແລງແລ້ວມອດບໍ່? 6 ໂມງແລງແລ້ວເປີດບໍ່? 6 ໂມງແລງແລ້ວເປີດອັດຕະໂນມັດໂລດໃດ໋. 6 ໂມງເຊົ້າເດ? 6 ໂມງເຊົ້າປິດ. ໂອ້ ປິດເອງອີກ. ຄົນບໍ່ນອນກໍຢູ່ໄດ້ນະ ເພິ່ນເປັນລະບົບຕົວະແຂກກໍໄດ້ນະ. ໂອ້ ຄັກໆໆໆ. ຕັ້ງເວລາໄວ້ 6 ໂມງແລ້ວແມ່ນເປີດເອງໂລດ. ໂອ້ ຄັກແລ້ວ ຄັກແລ້ວບໍ່ນະ. 6 ໂມງເຊົ້າແລ້ວບໍ່ຕ້ອງນອນນາກໍປິດກໍໄດ້ບໍ່ແຂກ. ໂອ້ ຄົນຊິເຂົ້າຖຽງບໍ່ໄດ້ແລ້ວ ເພິ່ນວ່າເຮົານອນນາ ເພິ່ນບໍ່ກ້າ. ຫ້ວຍ ເອົາດອກໄຟມາຢູ່ທາງໜ້າແມ້ ຈັ່ງເຫັນໜ້ານີ້ ຢູ່ທາງຫຼັງເຫັນແຕ່ກົ້ນເດ້. ໂອ້ຍ ເດ້ ຈັ່ງຊິຮູ້ວ່າມັນແຈ້ງສ່ຳໃດ. ເບິ່ງໜ້າຄົນນະ. ນີ້ໆ ເຫັນໜ້າຄົນບໍ່ນີ້? ແຈ້ງແລ້ວບາດນີ້. ນີ້ ເອົາໄປພຸ້ນແຫຼະ ເອົາໄປພັດທະນາ. ເບິ່ງແຖວ ແຈ້ງແທ້ບໍ່? ເບິ່ງດູ ນີ້ ເທີ ເບິ່ງ ນີ້ໆ ນີ້ດອກມັນ ດອກຕົວນີ້ໄດ້ເຍືອງນີ້ ນີ້ ຕົວນີ້ລະຕັ້ງເວລານີ້ 6 ໂມງລະເປີດ 6 ໂມງເຊົ້າລະປິດ. ຄັກເລີຍເດ້ນີ້ເນາະ. ມີລະບົບໃຊ້ສະຫວອກສະຫວ່ານ. ນີ້ແຈ້ງຍອດນັ້ນ ແຜ່ນດຽວນີ້ ນີ້ ໂອ້ຍເນາະ ແນວນີ້ຈັ່ງແມ່ນ ໄປໃສ່ຢູ່ໄຮ່ຢູ່ນານີ້ໄດ້ເລື່ອງໄດ໋ນີ້ ນີ້. ບ້ານໃດໄຟຟ້າມັກຕົກເລີຍ ເອົາຕົວນີ້ໄປໃຊ້ຊົ່ວຄາວໄດ້ເດີ ຊົ່ວຄາວ ຖ້າ ອັນນີ້ຢູ່ຖຽງບ້ານໃດນີ້? ຖຽງບ້ານໃດນີ້? ບ້ານລຳຈັນບໍ່? ຢູ່ແຖວຖຽງແຖວນີ້ແຫຼະ ແຖວສະຫວັນນະເຂດເຮົາ ນອນໄຮ່ນອນນານີ້ແຫຼະພີ່ນ້ອງເອີຍ. ໂອ້ຍ ລູກຄ້າກໍແມ່ນຄັກບາດນີ້. ອັນນີ້ມັນແທນດ້ວຍ ຄືເຫັນຫັ້ນແຫຼະ ໃຊ້ສະຫວ່ານກໍໄດ້ ໃຊ້ພັດລົມກໍໄດ້ ສາກໂທລະສັບກໍໄດ້ນີ້ນະ ເຄື່ອງດຽວ. ແນ່ນະ ໃຊ້ໂທລະສັບມາສາກລອງເບິ່ງດູຊັ້ນນະ. ເອົາມາ ເອົາໂທລະສັບມາສາກລອງດູ ຢ້ານເພິ່ນຂີ້ໂມ້ນີ້. ໂອ້ ຕົວະກັນບໍ່ຈັກນີ້ ມີບ່ອນສຽບຫຼືບໍ່ແຫຼະ. ມີໝໍ້ຍົກຂ້າງໃນໄດ້ນີ້ ໄດ້ໝໍ້ຍົກກັນ. ເປີດໄຟ ໃຊ້ຄອມພິວເຕີ ທີວີນີ້ ສາກກ້ອງ ໃຊ້ພັດລົມ. ໂອ້ຍ ນອນນາ ນອນກອດຜູ້ສາວກໍໄດ້ ມັນແຈ້ງ ມັນລົມເຢັນເດ້. ໂອ້ຍ ກະດອກກະເດຍເນາະ. ພິລຶກພິລຶກ. ເມຍໃໝ່ບໍ່ກ່ຽວເດ້ ຄັນແນວນີ້. ຄັກໆໆໆ. ມາ ເອົາແນວມາສາກໂທລະສັບລອງເບິ່ງບາດນີ້. ສາກໂທລະສັບພັດລົມກໍເຫັນແຫຼະພີ່ນ້ອງ ຄືເຫັນຫັ້ນແຫຼະ. ຊ່າງເລ່ ສາກເບິ່ງດູ ສາກໄດ້ອີ່ຫຼີບໍ່ ສົມເພິ່ນວ່າບໍ່ ຫຼືວ່າແນວໃດດຽວນີ້ຮະ. ໂອ້ຍ ຢູ່ໄຮ່ຢູ່ນານີ້ມັນສາກໂທລະສັບບໍ່ໄດ້ ບໍ່ມີຄວາມໝາຍໃດເຄື່ອງນີ້. ຂຶ້ນບໍ່? ປຶ້ງ ມີສະໝອຍ ໂທລະສັບຕາຍແນ່. ໂອ້ຍ ໂອ້ ໄດ້ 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 ເຂົ້າໄດ້. ໂອ້ ບໍ່ຈຳເປັນຊິເຂົ້າເມືອບ້ານນີ້ ໄປຫາໄຟຟ້ານີ້ ໃຊ້ຕົວນີ້ກໍໄດ້. ແທນໄດ້ຄືກັນນີ້ນະ. ໄດ້ແລ້ວເດ້ນີ້ເນາະ. ໂອ້ ຄັກໆໆໆ ມັນ ກໍແລ່ນລຶດໆໆຢູ່ໄດ໋ນີ້ໄດ໋ ພີ່ນ້ອງເອີຍ ບໍ່ໄດ້ຕົວະເດ້. ສາທຸ ດອກໄຟນີ້ມັນຮຸ່ງຄັກອີ່ຫຼີນີ້ນະ. ມັນໄດ້ເຫັນບໍ່? ມັນມາ ເຫັນບໍ່? ໂອ້ ອັນນັ້ນເປັນອັນ 12 ໂວນ ເປັນ 220 ໂວນແລ້ວວະນະ. ແມ່ນໆໆໆ ນີ້ໆໆ ໃນໝໍ້ແບງມັນຫັ້ນນະ ນີ້ ຫັ້ນເດ້ 221 ຊ້ຳ. ນີ້ເຫັນບໍ່? ແບັດໂທລະສັບກໍແລ່ນຢູ່ລຶດໆຢູ່ໄດ໋ນີ້ເດ້. 12.1 ໂວນ ເປັນ 221 ໂວນພຸ້ນນະ. ປາດ ແຮງນະບາດນີ້ຮະ. ມັນຍົກຂຶ້ນ ບໍ່ທັນໄດ້ໃຊ້ແຜ່ນສາກໄດ້ນີ້ໄດ໋. ບໍ່ທັນໄດ້ໃຊ້ແຜ່ນໂຊລາເຊວຊ້ຳ ນີ້ ນີ້ນີ້ ໄດ້ໃຊ້ແຕ່ໝໍ້ແບັດນ້ອຍໆນີ້ຊື່ ໆ. ໃນເລື່ອງນີ້ເດ້ນີ້ ນີ້ໂຊລາເຊວນີ້ ໂອ້ຍ ໄຕ້ກິນເຂົ້າເຫັນຄັກເຫັນແນ່ ໃນແຈ້ງເບິດນີ້. ເສຍແນວດຽວ ເປືອງຕອນ ເພາະວ່າເພິ່ນເຫັນຕອນ ໃຜກໍຍາດກິນຕອນ ໄຟມັນແຈ້ງຫຼາຍ. ໂອ້ຍ ຍາດກິນຕອນແຊວໆຢູ່ ຍ້ອນວ່າໄຟແຈ້ງນີ້. ໄດ້ຢ່າງເສຍຢ່າງເດີ ໂຊລາເຊວລຸ້ນນີ້ນະ ມັນແຈ້ງຫຼາຍກໍເລີຍເປືອງຕອນພຸ້ນ. ເພິ່ນ ໂອ້ ແປນເຕີດ ເຫຼືອແຕ່ນ້ຳ ຕອນມັນຍາດກັນກິນເບິດເດ້. ໂອ້ຍ ຄັກປານນີ້ ມັນແຈ້ງຫຼາຍນີ້. ຕິດຕໍ່ມາເດີ ໄດ້ລາຄາຖືກ ໂທຫາຊ່າງເລ ເພາະວ່າເພິ່ນເຮັດເອງ ເພິ່ນເປັນຄົນປະກອບເອງ. ຄັນໂທຫາຜູ້ຄ້ານີ້ ໂອ້ຍ ເອົາແພງໄດ໋ ເພາະວ່າຜູ້ຄ້າມາຂາຍຕໍ່ ຂອງມັນນີ້. ໂອ້ ນີ້ໃສ່ດອກໜຶ່ງມັນຮຸ່ງສ່ຳນີ້ ສົມມຸດໃສ່ສອງດອກບາດນີ້ ເອົາ ລອງທຽບເບິ່ງດູບາດນີ້. ເອົາ ໂອ້ຍ ໄດ້ແລ້ວພຸ້ນ ດອກໃຫຍ່ກວ່ານີ້ກໍໄດ້ພຸ້ນ ທຽບພຸ້ນແລ້ວເຈົ້າ. ເອົາ ກໍໄຟບ້ານ ໄຟ 220 ໂວນນະ ກໍມີແລ້ວນີ້. ປູກບໍ່ທຽບ ຈັ່ງວ່າບໍ່ເຫັນແຕ່ໄສ ເພາະວ່າໄສມັນຢູ່ໃນ ໄສຄົນນັ້ນນະ. ທາງນອກບ້ານນີ້ ທາງໃນບ້ານນີ້ ເບິ່ງເອົານີ້ ຄົນນັ່ງກິນເຫຼົ້າກໍເຫັນນີ້ນະ. ເຫັນບໍ່ບາດນີ້ ຄັກປານຫຍັງບາດນີ້. ໂອ້ຍ ຊ່າງເລ ເປີດພັດລົມກໍໄດ້ ໄດ້ ພັດລົມຫາກເປີດ ບໍ່ໄດ້ເປີດ ມັນໜາວກະດອດຽວນີ້ ພາກັນນຸ່ງເສື້ອກັນໜາວ ພາຍຸເຂົ້າ ພາຍຸເຂົ້າມານີ້.